ສະຫຼຸບອີເວັນຮາໂລວີນໃນເກມບລັອກຟຸດ. ໃນອີເວັນນີ້ເນາະ ເຮົາຈະຕ້ອງຫາໄອເທັມທີ່ມີຊື່ວ່າແຄນດີ້ເນາະ, ຊຶ່ງວິທີການຫາແຄນດີ້ກໍຄືເຮົາຈະຕ້ອງຖ້າໃຫ້ຄົບ 1 ຊົ່ວໂມງເນາະ. ຫຼັງຈາກເຮົາຖ້າຄົບ 1 ຊົ່ວໂມງແລ້ວເນາະ ມັນກໍຊິມີອີເວັນເກີດ. ຈຸດທີ່ມັນເກີດອີເວັນເນາະ ໂລກໜຶ່ງມັນກໍຊິເປັນເກາະກາງ, ໂລກສອງເປັນຄາເຟ ແລະ ໂລກສາມເປັນເກາະເຕົ່າເນາະ. ຊຶ່ງວິທີການຫຼິ້ນອີເວັນນີ້ເນາະ ເຮົາຈະຕ້ອງເຄາະປະຕູໃນເຮືອນຕ່າງໆເນາະ. ຫຼັງຈາກເຮົາເຄາະປະຕູແລ້ວເນາະ ມັນກໍຊິມີສາມວິທີໃນການຫາໂທເຄັນ. ວິທີທີໜຶ່ງກໍຄືການຕີຈາກມອນເນາະ, ຄືເຮົາເຄາະປະຕູໄປແລ້ວມັນກໍຊິມີມອນອອກມາໃຫ້ເຮົາຕີເນາະ. ວິທີທີສອງກໍຄືບໍ່ຕ້ອງເຮັດຫຍັງເລີຍເນາະ, ມີແຕ່ເຄາະປະຕູລົມກັບມັນໜ້ອຍໜຶ່ງ ແລ້ວມັນກໍຊິໄດ້ມາເລີຍໂທເຄັນ. ແລະ ວິທີທີສາມກໍຄືການຕີຈາກບອສເນາະ, ເປັນບອສໝາປ່າເນາະ. ຄັນເຮົາເຄາະປະຕູໄປເລື້ອຍໆເນາະ ມັນກໍຊິມີໂອກາດເກີດປະຕູໝາປ່າເນາະ, ເປັນຄັດຊີນມາເລີຍເນາະ. ຊຶ່ງບອສໝາປ່າໂຕນີ້ມັນກໍຄ່ອນຂ້າງໂຫດເນາະ, ແຕ່ກໍຈັດການຄົນດຽວໄດ້ຢູ່. ຫຼັງຈາກທີ່ເຮົາຈັດການໄດ້ແລ້ວເນາະ ເຮົາກໍຊິໄດ້ໂທເຄັນແຄນດີ້ມາທັງເບິດ 400 ໂທເຄັນເລີຍເນາະ ກັບນ້ຳຢາແຄນດີ້ອີກໜຶ່ງອັນ. ຊຶ່ງແຄນດີ້ເນາະ ເຮົາກໍສາມາດເອົາມາສຸ່ມຂອງຕ່າງໆໃນອີເວັນຮາໂລວີນນີ້ໄດ້ເນາະ. ໃຊ້ແຄນດີ້ 500 ອັນໃນການສຸ່ມໜຶ່ງເທື່ອ. ຂອງລາງວັນກໍຊິມີແອັກເຊັສຊໍຣີໃໝ່, ພື້ນຫຼັງໂປຣໄຟລ໌, ມີໂອກາດໄດ້ລາງວັນໃຫຍ່ເປັນຂົນໝາປ່າເນາະ ຫຼືວ່າສະກິນຂອງຂົນເສືອປັບໃໝ່ນັ້ນເອງ. ແລະ ແມ່ນໃຜທີ່ສົນໃຈເນາະ ຢາກເຮັດເຜົ່າ V4 ຊຶ່ງຂ້ອຍກໍບໍ່ໄດ້ຮັບເຮັດແຕ່ເຜົ່າ V4 ເນາະ, ຫາຂອງເຮັດດາບເຮັດຫຍັງກໍຮັບໝົດເນາະ. ລອງທັກມາຖາມເບິ່ງກໍໄດ້ເນາະວ່າຂ້ອຍຮັບຫຼືບໍ່ຮັບ, ເບີຢູ່ກ້ອງໂປຣໄຟລ໌.